ອັນນີ້ ນີ້ສະບົວເພິ່ນເມື່ອຍ. ເອີຍ ໂອ້ຍ ໂອ້ຍ ເມື່ອຍ ເມື່ອຍ ແນມກ້ອງ. ຮູ້ຈັກພັກຜ່ອນຢູ່ບໍ່ລະ? ໂອ້ຍ ຊ່າງດີ ຊ່າງ ອົວເອຍລະລະ ລະນ້ອງເອຍລະ. ເບິດ. ເຮັດຈັ່ງໃດຈະເອຍ? ອ້າວ ກິນມືອີກແລ້ວນາງ. ຄົນອີ່ຫຍັງຄືຮູ້ແທ້ ຮູ້ຈັກແທ້ໆ ຮູ້ຈັກພັກ ເມື່ອຍແລ້ວກໍພັກຜ່ອນ. ກິນກຳປັ້ນຫຼາຍ ຢາກອອກ. ໂອ້ຍ ກິນກຳປັ້ນອີກແລ້ວລະ. ຕົດເລີຍ. ສຽງຕົດບໍ່ຫະ? ໂດຍ. ໂອ້ຍ. ຈະໄປຫາແມ່ກ່ອນບໍ່ຄຳ? ອີ່ແມ່ບໍ່ໄດ້ພາໄປໃສເດ້ເນາະ ຝົນຕົກ. ໄປໃສບໍ່ໄດ້. ແມ່ລາວຍັງບໍ່ຢາກໄປໃສຊ້ຳ. ທາງກໍມື່ນໆ. ລາວໃຫ້ເງິນຂ້ອຍ 100,000 ວ່າ ຂ້ອຍກໍເລີຍໄປຊື້ເຄື່ອງສຳອາງຂ້ອຍ. ເຈົ້າຢ່າສູ່ປາກຕິ ຈະໄດ້ນ້ອງຈະໄດ້ຍິນອີກຫັ້ນ ພໍດີສູນໃຫຍ່ ບັດນະສາວບໍ່ໃຫ້. ມັນຮູ້ແລ້ວ ມັນບໍ່ໄປກັບຂ້ອຍ. ໂອ້ ຂ້ອຍກໍແບ່ງໃຫ້ມັນນຳ. ອີ່ຕົນເພິ່ນ ຂ້ອຍໃຫ້ເພິ່ນ 25,000 ເພິ່ນຊື້ເບິດ 20,000 ເພິ່ນກໍເອົາມາໃຫ້ຂ້ອຍຄືນ 5,000. ເອົາມາຫຍັງ ກູຖາມມຶງຢູ່ ມຶງຊິເອົາຄືນບໍ່ຕິ ມຶງກໍ ທັງທີ່ຊິເອົາໃຫ້ກູ. ຂອງຈະວ່າ ອ້າວ ຕິເອົາເງິນເຈົ້າ ເອົາ ເອົາແລ້ວນະ ຊິຖຽງກັນຕິວ່າ ໂອ້ຍ. ຖຽງຜິດຈະບໍ່? ຈັ່ງຊັ້ນແຫຼະ ເຈົ້າຫັ້ນເວົ້າຈັ່ງຊັ້ນແຫຼະ. ອາລົມບໍ່ດີແຮງເຮັດ ອາລົມບໍ່ດີຈະແມ່ນຕາ. ຜູ້ໃດເຮັດໃຫ້ເຈົ້າອາລົມບໍ່ດີແທ້ໆ ເທິງໆ ງງນະ ຜູ້ໃດເຮັດໃຫ້ເຈົ້າອາລົມບໍ່ດີຈັກກະລະກະເດຍ ບໍ່ກັນຈະບໍ່? ໂອ້ຍ ເມື່ອຍ. ເມື່ອຍກໍພັກຜ່ອນອີກແລ້ວ. ຈັກຄວາມຄືມາ ມາ. ມື້ເຊົ້ານີ້ເພິ່ນຂວາມ ນອນຂວາມ ຂວາມຈັ່ງໃດກໍຂວາມບໍ່ໄດ້ ຂ້ອຍກໍເລີຍເອົາບີກມາຄືນໃຫ້ແນ່ ຂຶ້ນ. ຫັ້ນເດ້ ພັກຜ່ອນອີກແລ້ວສະບົວ ໃຫ້ແຍ່ຂຶ້ນກໍເລີຍອຸບຂຶ້ນມາໃສ່ອູ້. ເມື່ອຍບໍ່? ຮະ? ເມື່ອຍບໍ່? ໂອ້ຍ ເມື່ອຍແຮງບໍ່? ໂອ້ຍ ເມື່ອຍແຮງ. ເມື່ອພວກເຂົາພາແຟນມາເຈີກັນ ກໍພາກັນອວດຂໍ້ດີຂອງແຟນຕົວເອງໃຫ້ເພື່ອນຟັງ. ເປັນໄງ?